ສົນໃຈເຮັດປະກັນ ແຕ່ນ້ອງຢູ່ແຂວງຜົ້ງສາລີ ເຮັດໄດ້ບໍ່? ປະກັນຂອງພວກເຮົາ ບໍ່ວ່າຢູ່ເມືອງໃດ ແຂວງໃດ ຢູ່ໃນຂອບເຂດປະເທດລາວນີ້ ສາມາດເຮັດໄດ້ໝົດທຸກຄົນ, ລວມເຖິງຄົນຕ່າງຊາດທີ່ມາອາໄສຢູ່ປະເທດລາວ ທີ່ມີໃບອະນຸຍາດເຮັດວຽກຕັ້ງແຕ່ 3 ເດືອນຂຶ້ນເມືອ, ມີພາສປອດ, ມີທີ່ພັກອາໄສ ກໍສາມາດເຮັດປະກັນໄດ້ເຊັ່ນກັນ. ຕົວແທນຈະເປັນຜູ້ແນະນຳລາຍລະອຽດແບບປະກັນຕ່າງໆໃຫ້, ບໍ່ວ່າຢູ່ຕ່າງເມືອງ, ຕ່າງແຂວງ. ຖ້າລູກຄ້າສົນໃຈຢາກເຮັດປະກັນ, ຕ້ອງໄດ້ຖ່າຍຮູບທັງໝົດສອງແບບ. ແບບທີໜຶ່ງແມ່ນຖ່າຍເຄິ່ງຄີງ, ຖືເອກະສານໃບຄຳຂໍເຮັດປະກັນ ໃຫ້ເຫັນເລກທີ່ໃບຄຳຂໍນັ້ນຊັດເຈນວ່າ ຕົວຕົນຜູ້ທີ່ຈະເຮັດປະກັນນັ້ນ ໄດ້ສະໝັກຕາມໃບຄຳຂໍເລກທີ່ຢູ່ໃນໃບສະເໜີນັ້ນ. ແບບທີສອງແມ່ນຕ້ອງໄດ້ຖ່າຍຮູບເອົາໝົດຕົນໂຕ ເພື່ອໃຫ້ທາງບໍລິສັດພິຈາລະນາຕົວຕົນ, ຮູບຮ່າງ, ລັກສະນະດ້ານສຸຂະພາບຂອງຜູ້ທີ່ຈະເຂົ້າປະກັນວ່າສຸຂະພາບສົມບູນແຂງແຮງດີບໍ່. ນອກຈາກຮູບຖ່າຍແລ້ວ, ຕົວແທນຈະໄດ້ຂໍກັອບປີ້ເອົາສຳມະໂນຄົວ ເພື່ອເປັນເອກະສານຢັ້ງຢືນຕົວຕົນຂອງຜູ້ທີ່ຈະເຂົ້າປະກັນນັ້ນ. ຖ້າບໍ່ມີສຳມະໂນຄົວກໍເອົາບັດປະຈຳຕົວ. ຖ້າບັດປະຈຳຕົວໝົດອາຍຸກໍສາມາດໃຊ້ພາສປອດແທນໄດ້. ແລ້ວຕົວແທນກໍຈະເປັນຜູ້ກອກຂໍ້ມູນລາຍລະອຽດຕ່າງໆ ເຂົ້າໃສ່ໃນໃບຄຳຂໍໃຫ້ຄົບຖ້ວນ ພ້ອມກັບຄ່າທຳນຽມທີ່ຂໍເຮັດປະກັນນັ້ນແນບໃສ່ກັນ ເພື່ອມາຍື່ນໃຫ້ທາງບໍລິສັດພິຈາລະນາ. ຫາກບໍລິສັດໄດ້ຮັບເອກະສານຄົ້ນຄວ້າພິຈາລະນາວ່າ ເອກະສານຕ່າງໆຖືກຕ້ອງຄົບຖ້ວນສົມບູນແລ້ວ, ທາງປະກັນກໍຈະໄດ້ອະນຸມັດອອກສັນຍາໃຫ້ລູກຄ້າ. ເມື່ອສັນຍາສຳເລັດແລ້ວເປັນຫົວສີບົວຄືຈັ່ງຊີ້, ຕົວແທນກໍຈະໄດ້ນຳເອົາປຶ້ມສັນຍາດັ່ງກ່າວນີ້ໄປມອບໃຫ້ລູກຄ້າ ເພື່ອເປັນບ່ອນອີງ, ເປັນຫຼັກຖານວ່າຜົນປະໂຫຍດທີ່ລູກຄ້າໄດ້ເຮັດປະກັນມີຫຍັງແດ່, ຈະລະບຸຢູ່ໃນສັນຍາຫັ້ນຖືກຕ້ອງຕາມກົດໝາຍ. ອັນນີ້ຄືຂັ້ນຕອນການເຮັດປະກັນກັບ ST ເມືອງໄທປະກັນໄພ. ບໍ່ມີຂັ້ນຕອນຫຍຸ້ງຍາກແຕ່ຢ່າງໃດ. ຫາກທ່ານໃດສົນໃຈທີ່ຈະເຮັດປະກັນ ກໍສາມາດຕິດຕໍ່ມາປຶກສາສອບຖາມລາຍລະອຽດກັບຂ້າພະເຈົ້າໄດ້. ຂໍຂອບໃຈ.